ຂົ້າສູ່ຂໍ້ ຂ ເລີຍເນາະ, ກໍລະນີທີສອງກໍຄືມຸມອັນຟາເທົ່າກັບ 60. ເຊິ່ງວ່າຕົວທີສອງເນາະ ມຸມອັນຟາເທົ່າກັບ 60. ກ່ອນຊິແຕ້ມຮູບເນາະ ເຮົາກໍມາຊອກຫາຈຳນວນຮູບກ່ອນ ກໍຄືນຳໃຊ້ສູດຄືເກົ່າເນາະ, ສູດຂອງແວ່ນພຽງ n ເທົ່າກັບ 360 ສ່ວນໃນອັນຟາລົບໜຶ່ງ. ເຊິ່ງວ່າອັນຟາເພິ່ນໃຫ້ມາແລ້ວເນາະ ເທົ່າກັບ 60 ເຮົາກໍແທນ 60 ໃສ່ອັນຟາເລີຍເນາະ, ກໍຄື 360 ຫານໃຫ້ 60 ແລ້ວກໍມາລົບໃຫ້ໜຶ່ງ ເຊິ່ງເຮົາຈະໄດ້ເທົ່າກັບຫົກລົບໃຫ້ໜຶ່ງເທົ່າກັບຫ້າ. ດັ່ງນັ້ນ ຈຳນວນຮູບຂອງເຮົາແມ່ນຈະໄດ້ຢູ່ຫ້າຮູບເນາະ. ບັດນີ້ເຮົາມາເບິ່ງການສ້າງແຕ້ມຮູບເລີຍເນາະ. ກໍຄືເກົ່າເນາະ, ເຮົາມີແຜ່ນພຽງສອງ, ເຮົາມີແວ່ນພຽງສອງແວ່ນເນາະ, ກໍຄືຕົວນີ້ແວ່ນພຽງທີໜຶ່ງ, ຕົວນີ້ແວ່ນພຽງທີສອງ, ປະກອບເຂົ້າກັນເນາະ ເປັນມຸມ 60 ອົງສານີ້ເນາະ. ແລ້ວເຮົາມີວັດຖຸຈິງອັນໜຶ່ງເນາະ ວາງຢູ່ເຄິ່ງກາງ ຢູ່ລະຫວ່າງໜ້າແວ່ນທີໜຶ່ງ ໜ້າແວ່ນທີສອງເນາະ. ແລ້ວຈະມີຢູ່ສອງລັດສະໝີແສງ ກໍຄື ບັດນີ້ເຮົາມາເບິ່ງລັດສະໝີແສງທີໜຶ່ງກ່ອນເນາະ. ລັດສະໝີແສງທີໜຶ່ງຕັ້ງສາກກັບໜ້າແວ່ນພຽງຕົວທີໜຶ່ງ ແລ້ວຈະເກີດມີລັດສະໝີແສງຮອດ ລັດສະໝີແສງສະທ້ອນເປັນຮູບຈິງເນາະ ກໍຄື A1 ນີ້ ຈະເກີດເປັນຮູບຈິງ A1. ຈາກຮູບຈິງ A1 ຈະສະທ້ອນ ຈະເກີດມີແສງຮອດຕັ້ງສາກກັບໜ້າແວ່ນພຽງຕົວທີໜຶ່ງຄືເກົ່າເນາະ. ແລ້ວຈະເກີດມີລັດສະໝີແສງສະທ້ອນເປັນ A2 ກໍຄືວັດຖຸລວງ. ດັ່ງນັ້ນ ວັດຖຸລວງເນາະ ຈະຕັ້ງສາກກັບຫຼັງແວ່ນຕົວທີໜຶ່ງເນາະ, ກໍຄືຈະມີລັດສະໝີແສງຮອດຕັ້ງສາກກັບຫຼັງແວ່ນຕົວທີໜຶ່ງ ແລ້ວເກີດມີລັດສະໝີແສງສະທ້ອນ ລັດສະໝີແສງສະທ້ອນຕົວນີ້ ແລ້ວເຮົາຈະໄດ້ເປັນ A5 ເຊິ່ງວ່າຕົວນີ້ຈະເປັນຮູບລວງເນາະ. ບັດນີ້ ສຳລັບລັດສະໝີແສງທີໜຶ່ງກໍເບິດໄປເນາະ, ບັດນີ້ກໍມາເບິ່ງລັດສະໝີແສງຕົວທີສອງເນາະ. ວັດຖຸຈິງ A0 ລັດສະໝີແສງທີສອງນີ້ຈະມາ ລັດສະໝີແສງຕົວທີສອງຄືຕົວນີ້ເນາະ, ມັນຈະຕັ້ງສາກກັບໜ້າແວ່ນຕົວທີສອງ ໜ້າແວ່ນພຽງຕົວທີສອງນີ້ເນາະ ຕັ້ງສາກ. ເຊິ່ງວ່າລັດສະໝີແສງຮອດຂອງມັນຈະຕັ້ງສາກກັບແວ່ນພຽງຕົວທີສອງ ແລ້ວເກີດມີລັດສະໝີແສງສະທ້ອນ ເຊິ່ງວ່າຈະເກີດເປັນ A3 ເນາະ ກໍຄືຮູບຈິງ. ດັ່ງນັ້ນ ຮູບຈິງ A3 ນີ້ຈະມາຕັ້ງສາກກັບອັນແວ່ນພຽງຕົວທີສອງນີ້ເນາະ, ແວ່ນພຽງຕົວທີສອງນີ້ ຈະເຮັດໃຫ້ A3 ມີລັດສະໝີແສງຮອດ ຈະເກີດມີລັດສະໝີແສງຮອດນີ້ເນາະ, ແລ້ວຈະເກີດເປັນລັດສະໝີແສງສະທ້ອນ ກໍຄື A4 ເກີດເປັນວັດຖຸລວງ, ແລ້ວວັດຖຸລວງຕົວທີສີ່ກໍຈະຕັ້ງສາກກັບຫຼັງແວ່ນຂອງແວ່ນຕົວທີສອງເນາະ, ແລ້ວຈະເກີດມີລັດສະໝີແສງສະທ້ອນ A5 ນີ້ເນາະ ເຕັງກັບລັດສະໝີແສງສະທ້ອນຂອງ A2 ນີ້ ເກີດເປັນ A5 ເຊິ່ງວ່າມັນຈະເປັນຮູບລວງເນາະ. ນີ້ກໍແມ່ນການຊອກຫາອັນຟາເທົ່າກັບ 60 ເທົ່າກັບຫ້າຮູບ, ເຮົາຈະໄດ້ຫ້າຮູບກໍຄືເນາະ A1 ຮູບຈິງ, A2 ເປັນວັດຖຸລວງ, A3 ຮູບຈິງ, A4 ວັດຖຸລວງ ແລ້ວກະ A5 ເປັນຮູບລວງ. ເຊິ່ງວ່ານີ້ກໍແມ່ນຂໍ້ ຂ ເນາະ ເຊິ່ງວ່າອັນຟາເທົ່າກັບ 60.